ສະບາຍດີທ່ານຜູ້ຊົມທີ່ເຄົາລົບ, ຍິນດີຕ້ອນຮັບບັນດາທ່ານເຂົ້າສູ່ລາຍການລົມກັນວັນນີ້. ລາຍການຂອງພວກເຮົາແມ່ນອອກອາກາດທາງໂທລະພາບແຫ່ງຊາດລາວຊ່ອງ 1. ເຊັ່ນເຄີຍ, ລາຍການຂອງພວກເຮົາແມ່ນຈະນຳສະເໜີຂໍ້ມູນຂ່າວສານ, ວຽກງານທາງດ້ານການເມືອງ, ເສດຖະກິດ ແລະກໍສັງຄົມ ມານຳສະເໜີໃຫ້ທ່ານຜູ້ຊົມນັ້ນໄດ້ຮັບຊົມກັນເປັນປະຈຳທຸກໆອາທິດໃນລາຍການລົມກັນວັນນີ້ຂອງພວກເຮົາ. ທ່ານຜູ້ຊົມທີ່ເຄົາລົບ, ມື້ນີ້ທາງທີມງານຂອງພວກເຮົາກໍໄດ້ມີໂອກາດມາທີ່ພະແນກອຸດສາຫະກຳ ແລະການຄ້າແຂວງຊຽງຂວາງ ເພື່ອມາຮ່ວມສຳພາດທ່ານ ທອງສະຫວັດ ວັງໜໍ່ເມກ ຫົວໜ້າພະແນກອຸດສາຫະກຳ ແລະການຄ້າແຂວງຊຽງຂວາງ ທີ່ສະຫຼະເວລາເຂົ້າຮ່ວມສົນທະນາໃນລາຍການຂອງພວກເຮົາໃນມື້ນີ້. ເຈົ້າ ສະບາຍດີທ່ານ. ເຈົ້າ ສະບາຍດີ. ກໍຕ້ອງຂໍຂອບໃຈກັບທ່ານຫຼາຍໆ ທີ່ສະຫຼະເວລາອັນມີຄຸນຄ່າເຂົ້າຮ່ວມສົນທະນາ ໃຫ້ລາຍລະອຽດຂໍ້ມູນຂ່າວສານການເຄື່ອນໄຫວ ການຈັດຕັ້ງປະຕິບັດວຽກງານຕ່າງໆ ຂອງພະແນກອຸດສາຫະກຳ ແລະການຄ້າແຂວງຊຽງຂວາງຂອງພວກເຮົາ ໃຫ້ກັບທ່ານຜູ້ຊົມໄດ້ຮັບຊາບໃນມື້ນີ້. ເຈົ້າ. ກ່ອນອື່ນກໍຢາກຈະໃຫ້ທາງທ່ານໄດ້ກ່າວເຖິງກ່ຽວກັບພາລະບົດບາດ ໜ້າທີ່ຂອງພະແນກອຸດສາຫະກຳ ແລະການຄ້າແຂວງຊຽງຂວາງຂອງພວກເຮົາ ວ່າມີຄືແນວໃດແດ່ເຈົ້າ? ຕໍ່ກັບໂຄງຮ່າງການຈັດຕັ້ງ ແລະພາລະບົດບາດຂອງຂະແໜງອຸດສາຫະກຳການຄ້າ. ເຈົ້າ. ແລະພະແນກອຸດສາຫະກຳການຄ້າເນາະ ໄດ້ຂຽນຫຍໍ້ວ່າ ພອຄ ເນາະ. ເຈົ້າ. ພອຄ ຈະມີພາລະບົດບາດເປັນເສນາທິການ ໃຫ້ແກ່ທັງສາຍຕັ້ງສາຍຂວາງເນາະ ກ່ຽວກັບວຽກງານວິຊາສະເພາະດ້ານການຄ້າ ໃນການຄຸ້ມຄອງບໍລິຫານລັດເນາະ. ເຈົ້າ. ແລະຕາມການແບ່ງຂັ້ນຄຸ້ມຄອງຫັ້ນເນາະ. ເຈົ້າ. ໃນປັດຈຸບັນນີ້ຖືວ່າຂະແໜງອຸດສາຫະກຳການຄ້າຂອງພວກເຮົານີ້ ຖືວ່າແບ່ງມີແປດຂະແໜງ. ເຈົ້າ. ແປດຂະແໜງ. ຫຼັກໆ ເຈົ້າ. ໃນແຕ່ລະຂະແໜງກໍມີສາຍກ່ຽວພັນເນາະ ເຈົ້າ ໃນການເຮັດວຽກເຮັດງານນັ້ນນຳກັນເນາະ. ເປັນຕົ້ນເນາະ ຂະແໜງການຄ້າພາຍໃນເນາະ. ເຈົ້າ. ຂະແໜງການຄ້າພາຍໃນນີ້ ມັນຈະເຮັດວຽກກ່ຽວກັບການຄຸ້ມຄອງລາຄາສິນຄ້າ. ເຈົ້າ. ແລະການຕາໜ່າງການຄ້າໃນເວົ້າລວມນະ ໂດຍສະເພາະກໍແມ່ນການຂາຍຍົກຂາຍຍ່ອຍ ການຈະລາຈອນສິນຄ້າ. ເຈົ້າ. ອັນນັ້ນແມ່ນລວມໆ ແລະຕາມການແບ່ງຂັ້ນຄຸ້ມຄອງຂອງອັນນັ້ນເນາະ ວຽກງານການຄ້າພາຍໃນ. ເຈົ້າ. ແລະຂະແໜງການຄ້າຕ່າງປະເທດເນາະ. ໃນຂັ້ນທີສອງນີ້ແມ່ນຂະແໜງການຄ້າຕ່າງປະເທດນີ້ ຖືວ່າພວກເຮົາໄດ້ກ່ຽວກັບວຽກງານການນຳເຂົ້າສົ່ງອອກ. ເຈົ້າ. ເນາະ ສະຖິຕິການນຳເຂົ້າສົ່ງອອກ ແລະຈຸດທີສອງກໍແມ່ນເວົ້າເລື່ອງການອຳນວຍຄວາມສະດວກດ້ານການຄ້າ ແລ້ວກໍເປັນຈຸດໜຶ່ງຈຸດ ເປັນຈຸດໃຈກາງທີ່ປະສານທັງພາຍໃນເນາະ ແລະຕ່າງປະເທດ. ນັ້ນແຫຼະ ໃນເທື່ອນີ້. ເຈົ້າ. ແລະຂະແໜງສົ່ງເສີມການຜະລິດເປັນສິນຄ້າ ແລະສົ່ງເສີມ ອັນຂະແໜງນີ້ຈະເວົ້າເລື່ອງການສົ່ງເສີມເນາະ ຜູ້ປະກອບການ ໃຫ້ຄວາມຮູ້ແກ່ຜູ້ປະກອບການ ໃນການຜະລິດສິນຄ້າໂອດອບເນາະ. ເຈົ້າ. ຂອງລາວເຮົາເອີ້ນໂອດອບເນາະ ໄທເພິ່ນເອີ້ນໂອທອບ ແລ້ວພວກເຮົາໃນປັດຈຸບັນນີ້ ໃນຂະແໜງດັ່ງກ່າວນີ້ເນາະ ມີລາຍການເນາະ ທີ່ແຂວງພວກເຮົາໄດ້ພ້ອມກັນສູ້ຊົນ ໄດ້ຈັດຕັ້ງປະຕິບັດໃນໄລຍະຜ່ານມາ ຖືວ່າມີຫຼາຍລາຍການພໍສົມຄວນເນາະ. ເຈົ້າ. ເປັນຕົ້ນຕໍ່ກັບອັນສິນຄ້າໂອດອບນີ້ ດ້ານຫັດຖະກຳນີ້ ພວກເຮົາກໍມີຫຼາຍ ມີ 17 ລາຍການເລີຍເນາະ. ເຈົ້າ. ແລ້ວກໍສິນຄ້າປະເພດອາຫານ ແລະ ເຄື່ອງດື່ມເນາະ ກໍມີ 13 ກວ່າລາຍການ ຕໍ່ກັບສິນຄ້າໂອດອບດັ່ງກ່າວນີ້ເນາະ. ເຈົ້າ. ຫຼາຍໆຂະແໜງການ ເຈົ້າ ກໍຈະຍັງທີ່ອັນນັ້ນເນາະ ກໍມີຂະແໜງການອັນນ່າ ຂະແໜງບໍລິຫານເນາະ ກັບຂະແໜງບໍລິຫານຈັດຕັ້ງ. ເຈົ້າ. ກໍຄືຂະແໜງນີ້ກໍແມ່ນເຮັດວຽກກ່ຽວກັບຄຸ້ມຄອງພະນັກງານ ແລະ ຂະແໜງອຸດສາຫະກຳເນາະ ຂະແໜງອຸດສາຫະກຳນີ້ເວົ້າເລື່ອງໂຮງຈັກໂຮງງານການຜະລິດເນາະ ຕ່ອງໂສ້ການຜະລິດກະສິກຳ ເຈົ້າ ຫັດອຸດສາຫະກຳເນາະ ແລ້ວກໍມີຂະແໜງຊັບສິນທາງປັນຍາເນາະ. ໃນຂະແໜງນີ້ແມ່ນເວົ້າເລື່ອງການກວດສອບແລະ ຄຸນນະພາບຕ່າງໆ ແລະ ການຢັ້ງຢືນແຫຼ່ງກຳເນີດເນາະ ຖິ່ນກຳເນີດຕ່າງໆຂອງສິນຄ້າ. ໃນຂະແໜງໂຕນີ້ ໄລຍະຜ່ານມາພວກເຮົາກໍມີໄດ້ຢັ້ງຢືນ ທີ່ວ່ານັ້ນກໍແມ່ນເຂົ້າໄກ່ນ້ອຍນີ້ເນາະ ພວກເຮົາ ເຈົ້າ ໄດ້ຢັ້ງຢືນເປັນ GI ກໍໄດ້ຜ່ານຈາກ ເຈົ້າ ຂະແໜງນີ້ ຜ່ານກົມ ຜ່ານຫຍັງ ຈາກຂະແໜງນີ້ ຈາກສູນກາງຂຶ້ນມາເນາະ ພວກເຮົາກໍຢັ້ງຢືນໄດ້. ໃນໄວໆນີ້ເນາະ ໃໝ່ນີ້ລະແມ່ນພວກເຮົາຊິເອົາເລື່ອງອັນນ່າ ການຢັ້ງຢືນ GI ນີ້ເນາະ ມີຊາ ແລ້ວກະຜ້າໄໝມອນນີ້ ເຈົ້າ ພວກມອນນີ້ ພວກເຮົາຊິເຮັດເນາະ ແລະ ຕໍ່ກັບຂະແໜງທະບຽນເນາະ. ເຈົ້າ. ມັນເວົ້າເລື່ອງຂະແໜງທະບຽນ ແມ່ນການອຳນວຍຄວາມສະດວກດ້ານການອອກທະບຽນຜູ້ປະກອບການທີ່ສົນໃຈເນາະ ນິຕິບຸກຄົນທີ່ສົນໃຈຢາກເຮັດ ຢາກຂຶ້ນທະບຽນເຮັດກ່ຽວກັບວຽກງານທະບຽນເນາະ. ເຈົ້າ. ແລະ ຂະແໜງກວດກາລັດ ແລະ ຂະແໜງການອື່ນໆ ຄື ສ່ວນຂະແໜງການກວດກາລັດນີ້ກໍແມ່ນຕິດຕາມກວດກາ ປະຕິບັດຕາມພາລະບົດບາດຂອງ ວຽກງານດັ່ງກ່າວນີ້ຂອງຂະແໜງພວກເຮົາເນາະ ກະຊິມີທັງໝົດແປດຂະແໜງຄືນັ້ນເນາະ. ເຈົ້າ ເຈົ້າ ກໍຖືວ່າເປັນພາລະບົດບາດ ສິດ ແລະ ໜ້າທີ່ໂດຍລວມ ແລ້ວກໍໂຄງປະກອບການຈັດຕັ້ງໂດຍລວມຂອງພະແນກອຸດສາຫະກຳ ແລະ ການຄ້າແຂວງຊຽງຂວາງ ດັ່ງທີ່ທ່ານໄດ້ກ່າວມາ ແລະ ກໍຢາກຖາມທ່ານຕື່ມກ່ຽວກັບພະແນກອຸດສາຫະກຳ ແລະ ການຄ້າແຂວງຊຽງຂວາງຂອງພວກເຮົາ ແມ່ນໄດ້ມີການຊຸກຍູ້ສົ່ງເສີມສິນຄ້າສົ່ງອອກ ແລະ ການນຳເຂົ້າສິນຄ້າພາຍໃນແຂວງຊຽງຂວາງຂອງພວກເຮົານີ້ ຄືແນວໃດແດ່ເຈົ້າ? ຕໍ່ກັບບັນຫາດັ່ງກ່າວນີ້ເນາະ ໃນໄລຍະຜ່ານມານີ້ ການສົ່ງເສີມການນຳເຂົ້າ ແລະ ສົ່ງອອກນີ້ເນາະ ໃນວຽກງານໂຕນີ້ນີ້ ຖືວ່າໄລຍະຜ່ານມານີ້ ພວກເຮົາໄດ້ພ້ອມກັນຊຸກຍູ້ສົ່ງເສີມເນາະ ແລະ ທະບຽນ ຜູ້ປະກອບການທີ່ມາຂຶ້ນທະບຽນ ເຈົ້າ ກ່ຽວກັບວຽກງານໂຕນີ້ນີ້ ໄລຍະຜ່ານມານີ້ແມ່ນມີ 55 ຫົວໜ່ວຍເນາະ ກ່ຽວກັບນີ້ ແລະ ບໍລິການຢູ່ໃນດ່ານ ເຈົ້າ ສາກົນນຳກັນແມ່ນສອງຫົວໜ່ວຍ ເຈົ້າ ຢູ່ໃນຈຳນວນ 55 ເນາະ. ເຫຼືອນັ້ນກໍແມ່ນເປັນບໍລິສັດທີ່ນຳເຂົ້າສົ່ງອອກອັນຢູ່ໃນຫັ້ນເນາະ. ແລະ ຕໍ່ກັບວຽກງານດັ່ງກ່າວນີ້ ໃນວຽກງານສົ່ງເສີມນີ້ ພວກເຮົາກໍໄດ້ພ້ອມກັນຊຸກຍູ້ສົ່ງເສີມ ເຊິ່ງມັນສະແດງເຫັນຕົວເລກເນາະ ຕົວເລກການນຳເຂົ້າສົ່ງອອກໃນປີຜ່ານມານີ້ ແລະ ກໍທຽບໃສ່ປີ 2023 ຫັ້ນ ເຈົ້າ ແລ້ວເຮົາເຫັນຕົວເລກທີ່ມັນພົ້ນເດັ່ນເນາະ ຕົວເລກການນຳສົ່ງອອກເນາະ ຖືວ່າໃນປີນີ້ລະແມ່ນໄດ້ອັນນ່າ 1,200 ກວ່າຕື້ເນາະ. ໂອ້ ເຈົ້າ ເຈົ້າ. ອັນນັ້ນແມ່ນການສົ່ງອອກຫັ້ນເນາະ ສ່ວນຫຼາຍສິນຄ້າກໍແມ່ນສິນຄ້າກະສິກຳເນາະ ກໍສິນຄ້າທີ່ເປັນທ່າແຮງຂອງຊຽງຂວາງຫັ້ນແຫຼະ ເຈົ້າ ແລ້ວກໍມີແຮ່ທາດຈຳນວນໜຶ່ງເນາະ ໂອ້ ແລ້ວຊິອອກ ແລ້ວຕໍ່ກັບສິນຄ້ານຳເຂົ້າເນາະ ບັດນີ້ເນາະ ເຈົ້າ ສິນຄ້ານຳເຂົ້ານີ້ແມ່ນປີຜ່ານມານີ້ຖືວ່າເຮົານຳເຂົ້າສ່ວນຫຼາຍກໍແມ່ນພວກນ້ຳມັນເນາະ ເຈົ້າ ນ້ຳມັນ ອາຍແກັສ ສິນຄ້າທີ່ມາຮັບໃຊ້ການຜະລິດ ຮັບໃຊ້ການຜະລິດອັນກະສິກຳຕ່າງໆນີ້ເນາະ ແລ້ວກໍສິນອຸປະໂພກ ເຄື່ອງອຸປະໂພກບໍລິໂພກຈຳນວນໜຶ່ງເນາະ ທີ່ວ່າ ເຈົ້າ ນຳເຂົ້າຈາກ ກໍມີຢູ່ໃນພັນກວ່າຕື້ເນາະ. ແຕ່ວ່າທຽບໃສ່ລະຫວ່າງຕົວເລກນຳເຂົ້າ ແລະ ຕົວເລກສົ່ງອອກ ເຈົ້າ ຖືວ່າຍັງແຂງພວກເຮົານີ້ຍັງເກີນດຸນຢູ່ 217 ກວ່າຕື້. ເຈົ້າ. ຖືວ່າຕົວເລກເນາະ ແບບນີ້ຕົວເລກເນາະ ຕົວເລກການຈໍລະຈອນສິນຄ້າຢູ່ໃນພາຍໃນນີ້ ພາຍໃນແຂວງ ຈໍລະຈອນສິນຄ້າເນາະ ຕົວເລກຂາຍຍົກຂາຍຍ່ອຍ ເພິ່ນເອີ້ນຊັບການຄ້າ ເຈົ້າ ລະແມ່ນມີ 3,000 ກວ່າຕື້ເນາະ. ໂອ້. ຖືວ່າຫຼາຍສົມຄວນເນາະ ການ ເຈົ້າ ຈໍລະຈອນສິນຄ້ານີ້ ແລະ ຄືນັ້ນເນາະ. ເຈົ້າ ເຈົ້າ. ອັນຕໍ່ກັບ ເຈົ້າ ວຽກງານເລື່ອງການນຳເຂົ້າ ແລະ ສົ່ງອອກເນາະ. ເຈົ້າ ກໍຖືວ່າເປັນຄວາມເອົາໃຈໃສ່ຂອງພະແນກອຸດສາຫະກຳ ແລະ ການຄ້າແຂວງຊຽງຂວາງຂອງພວກເຮົາ ຕໍ່ການຊຸກຍູ້ສົ່ງເສີມສິນຄ້າສົ່ງອອກ ຫຼືວ່າສິນຄ້ານຳເຂົ້າພາຍໃນແຂວງຊຽງຂວາງຂອງພວກເຮົາ ແລະ ຕໍ່ກັບການເຕີບໃຫຍ່ຂະຫຍາຍຕົວຂອງຂະແໜງອຸດສາຫະກຳ ແລະ ການຄ້າພາຍໃນແຂວງຊຽງຂວາງຂອງພວກເຮົາເດ ເປັນຄືແນວໃດທ່ານໃນປັດຈຸບັນນີ້? ໃນສະພາບນັ້ນ ຖ້າເຮົາທຽບເນາະ ເຮົາທຽບໃສ່ສະໄໝກອງປະຊຸມ ເອີ້ນວ່າກອງປະຊຸມຄະນະພັກຮາກຖານເນາະ ຄັ້ງທີ 1 ຮອດຄັ້ງທີ 4 ເນາະ ດຽວນີ້ແມ່ນຮອດຄັ້ງທີ 4 ເນາະ. ເຈົ້າ. ເຮົາທຽບເບິ່ງດ້ານບຸກຄະລາກອນເນາະ ດ້ານບຸກຄະລາກອນນີ້ຕັ້ງແຕ່ອັນນ່າ ຜ່ານມາຕັ້ງແຕ່ຄັ້ງທີ 1 ມາຮອດ ຕັ້ງຄັ້ງທີ 1 ນັ້ນແມ່ນມີສະມາຊິກພັກ ວັນນັ້ນແມ່ນມີແຕ່ 36 ສະຫາຍເນາະ. ເຈົ້າ. ໃນປັດຈຸບັນນີ້ຖືວ່າມາຮອດຄັ້ງທີ 4 ນີ້ ຖືວ່າມີສະມາຊິກພັກຂອງພວກເຮົາກໍແມ່ນ 88 ສະຫາຍເນາະ. ເຈົ້າ. ແລ້ວບັດນີ້ພວກເຮົາກໍມີແຜນເນາະ ມີແຜນງານເນາະ ວຽກງານຈຸດສຸມກ່ຽວກັບວຽກງານການຄ້ານີ້ລະອຽດເນາະ ເປັນລະບົບເປັນລະອຽດ ຖືວ່າມາຮອດສະໄໝກອງປະຊຸມຄັ້ງທີ 4 ນີ້ ຖືວ່າພວກເຮົາສາມາດເຮັດໄດ້ເປັນລາຍລະອຽດຂອງຕົວເອງເນາະ. ເຈົ້າ. ກ່ຽວກັບວຽກງານການຄ້າ. ເຈົ້າ. ແລ້ວມາເບິ່ງບັນດາໜ້າວຽກເນາະ ບັນດາໜ້າວຽກກໍມີການເຕີບໃຫຍ່ຂະຫຍາຍໂຕ ຄືໄດ້ລາຍງານໄດ້ເມື່ອກີ້ຫັ້ນເນາະ. ເຈົ້າ. ແລ້ວມີການເພີ່ມຂຶ້ນຂອງສິນຄ້າເນາະ ແລະ ເດັ່ນທີ່ວ່າພວກເຮົາໄດ້ສຸດນີ້ເນາະ ເດັ່ນກວ່າໝູ່ກໍແມ່ນວຽກງານທີ່ວ່າຜະລິດເນາະ ເຂົາເອີ້ນວ່າສົ່ງເສີມການຜະລິດເພື່ອທົດແທນນຳເຂົ້າເນາະ. ເຈົ້າ. ເພື່ອປະຕິບັດຕາມມະຕິຂອງເລກທີ 04 ຂອງສູນກາງພັກ. ເຈົ້າ. ວ່າດ້ວຍເສດຖະກິດເອກະລາດເປັນເຈົ້າຕົວເອງເນາະ. ເຈົ້າ. ຖືວ່າໃນແຂວງພວກເຮົານີ້ມີ 12 ພືດເນາະ ທີ່ມີ 12 ພືດທີ່ວ່າສາມາດແຂວງຜະລິດກຸ້ມຕົວເອງເນາະ. ແລ້ວກໍມີຊີ້ນ ມີໄຂ່ ມີປາຈຳນວນໜຶ່ງເນາະ ຖືວ່າພວກເຮົາສາມາດກຸ້ມກິນໄດ້ໄລຍະ 5 ຫາ 7 ເດືອນເນາະ. ເຈົ້າ. ຖືວ່າອັນນັ້ນທີ່ວ່າເຮົາພົ້ນເດັ່ນ ນະ ຄືພວກທ່ານໄດ້ລົງສຳພາດບັນດາຟາມໄກ່ເນາະ. ເຈົ້າ. ເຮົາຈະເຫັນຫຼາຍໆລາຍການ ຫຼາຍໆຜະລິດຕະພັນຂອງສິນຄ້ານະ ເຮົາຈະເຫັນມາຂາຍຕາມຕະຫຼາດນີ້ ເຮົາຈະເຫັນ. ຖ້າເຮົາໄປທາງຟາມທາງນີ້ເນາະ ທາງເຂົາເອີ້ນວ່າບ້ານຖ້ຳບ້ານຫອຍນີ້ ຖືວ່າຄືແນວນັ້ນແຫຼະເນາະ. ແຕ່ວ່າກໍມີຫຼາຍອັນ ເຈົ້າ ທີ່ວ່າພວກເຮົາຈະອັນນັ້ນ ຈະໄປເບິ່ງຕົວຈິງເນາະ ໃຫ້ພວກທ່ານໄປເບິ່ງຕົວຈິງ ເບິ່ງ ເຈົ້າ ເຈົ້າ ເບິ່ງສຳພາດກັບຜູ້ປະກອບການຕື່ມ. ເຈົ້າ ກໍຖືວ່າເປັນການເຕີບໃຫຍ່ຂະຫຍາຍຕົວໃນຫຼາຍໆດ້ານເນາະ ຂອງຂະແໜງອຸດສາຫະກຳ ແລະ ການຄ້າ ພາຍໃນແຂວງຊຽງຂວາງຂອງພວກເຮົາ ແລະ ຕໍ່ກັບຜົນງານທີ່ໂດດເດັ່ນໃນໄລຍະທີ່ຜ່ານມາ ພະແນກອຸດສາຫະກຳ ແລະ ການຄ້າແຂວງຊຽງຂວາງຂອງພວກເຮົາແມ່ນສາມາດຍາດໄດ້ຜົນງານທີ່ໂດດເດັ່ນໂດຍລວມຄືແນວໃດເຈົ້າ? ຕໍ່ກັບບັນຫານີ້ເນາະ ອັນໂດດເດັ່ນທາງ ເຈົ້າ ດ້ານວຽກງານຕ່າງໆ ຂອງ ເຈົ້າ ອັນດ້ານວິຊາສະເພາະ ຫຼືວ່າບ້ານພວກເຮົາເຮັດນັ້ນ ຖືວ່າ ຄືໄດ້ເວົ້າຄືເມື່ອກີ້ເນາະ ແລ້ວມັນກ່ຽວພັນເຖິງການຄຸ້ມຄອງບໍລິຫານພາກລັດຫັ້ນເນາະ. ອັນນະ ພວກເຮົາກໍມີອົງການຈັດຕັ້ງຕ່າງໆເນາະ ເຈົ້າ ເປັນອົງການຈັດຕັ້ງມະຫາຊົນເນາະ ຖືວ່າບັນດາສາວໜຸ່ມເນາະ ແມ່ຍິງເນາະ ສາວໜຸ່ມກໍຖືວ່າໄດ້ສີ່ບຸກເນາະ ຖືວ່າໄດ້ ເຈົ້າ ລຽນຕິດໄດ້ຈັກ 3 ປີຊ້ອນແລ້ວເນາະ. ເຈົ້າ. ຖືວ່າ 3 ປີຊ້ອນ ແລ້ວບັນດານັ້ນກໍມີ ກໍໄດ້ຮັບຫຼຽນໄຊຫຼຽນກາຕາມນະໂຍບາຍເນາະ ເຈົ້າ ການແຂ່ງຂັນຍໍຍໍຂອງອັນນັ້ນ ໂດຍປົກກະຕິອັນນັ້ນເນາະ ຖືວ່າພວກເຮົາເຮັດລຽນຕິດ ອັນນີ້ຖືວ່າບໍ່ອັນນັ້ນເນາະ ອັນນີ້ມັນຖືວ່າວຽກນະ. ສ່ວນວຽກງານການຜະລິດ ການສົ່ງເສີມການຜະລິດນີ້ ຢາກໃຫ້ທາງພວກທ່ານນັ້ນໄປເບິ່ງຕົວຈິງວ່າການຜະລິດຢູ່ໃນແຂວງຊຽງຂວາງແມ່ນໃດແດ່ເນາະ ວຽກອັນນັ້ນຫັ້ນເນາະ ແລ້ວພວກເຮົາໄດ້ເວົ້າກັນແລ້ວເນາະ ບັດວ່າ ເຈົ້າ ໃນ 12 ລາຍການຫັ້ນ ແລ້ວກະສິນຄ້າໂອດອບຫັ້ນເນາະ ເຈົ້າ ເຈົ້າ ຖືວ່າມັນມີເປັນຕົວຊີ້ວັດຢູ່ຫັ້ນແລ້ວ ເຈົ້າ ຄິດວ່າໄປເບິ່ງຕົວຈິງເຮົາຈະຮັບຮູ້ຂຶ້ນຫຼາຍກວ່າ. ເຈົ້າ ກໍຖືວ່າເປັນຜົນງານທີ່ໂດດເດັ່ນໂດຍລວມຫຼາຍໆດ້ານຂອງພະແນກອຸດສາຫະກຳ ແລະ ການຄ້າແຂວງຊຽງຂວາງ. ແຕ່ວ່າຕອນນີ້ຈະໃຫ້ທ່ານຜູ້ຊົມນັ້ນໄປພັກຊົມສິ່ງທີ່ໜ້າສົນໃຈຈາກທາງລາຍການຂອງພວກເຮົາກັນກ່ອນ ແລ້ວຈຶ່ງກັບມາພົບກັນໃນໄລຍະທີສອງຂອງລາຍການລົມກັນວັນນີ້. ປະເທດລາວສວຍງາມ ສົມຄຳກ່າວຂານ ສາກ້ອງລືໄກ. ໃຜໄດ້ມາເຫັນກໍຕ້ອງຫຼົງໄຫຼໃນຄວາມເປັນລາວ. ງາມວັດທະນະທຳສືບທອດກັນມາແຕ່ດຶກດຳບັນ. ງາມບູຮານສະຖານ, ງາມມູນເຊື້ອອາດຫານ ວີລະຊົນລາວ. ປະເທດລາວມີຫຼາຍຊົນເຜົ່າ ຮ່ວມໃຈກັນເຂົ້າສ້າງສາບ້ານເມືອງພັດທະນາ. ມີສາຍນ້ຳໄຫຼເຢັນລິນບໍ່ຂາດ, ມີສາຍນ້ຳໄຫຼເຢັນລິນບໍ່ຂາດ, ມີນ້ຳຕົກຕາດທ່ຽວຊົມຊື່ນໃຈ. ງາມວິຖີຊີວິດລຽບງ່າຍ ສຸກສະບາຍເມື່ອໄດ້ທ່ຽວຊົມ. ງາມຫ້ວຍນ້ຳລຳເຊ ມີມົນສະເໜ່ອາບເຢັນຊື່ນໃຈ. ງາມປະເພນີ, ງາມຮອຍຍິ້ມໄມຕີຮັບແຂກຕ່າງເມືອງ. ທ່ອງທ່ຽວລາວ, ທ່ອງທ່ຽວທຳມະຊາດ, ບູຮານສະຖານ ແລະ ວິຖີການດຳລົງຊີວິດອັນດີງາມຂອງຊົນຊາດລາວ ທີ່ມີມົນສະເໜ່ດຶງດູດເມື່ອໄດ້ພົບເຫັນ. ສົມວ່າລາວເຮົານີ້ມີວັດທະນະທຳທີ່ໂດດເດັ່ນ ເປັນເອກະລັກຂອງຊາດໃຫ້ຊາວໂລກໄດ້ຊື່ນຊົມ. ເຈົ້າ ທ່ານຜູ້ຊົມທີ່ເຄົາລົບ ກໍກັບເຂົ້າມາສູ່ໄລຍະທີສອງຂອງລາຍການລົມກັນວັນນີ້ ເຊິ່ງທີມງານຂອງພວກເຮົາກໍຍັງຮ່ວມສຳພາດຢູ່ທີ່ພະແນກອຸດສາຫະກຳ ແລະ ການຄ້າແຂວງຊຽງຂວາງ ເຊິ່ງໄລຍະທຳອິດພວກເຮົາກໍໄດ້ຮູ້ກັນໄປກ່ຽວກັບພາລະບົດບາດ, ສິດໜ້າທີ່ໂດຍລວມ, ໂຄງປະກອບການຈັດຕັ້ງ, ການເຕີບໃຫຍ່ຂະຫຍາຍຕົວໂດຍລວມຂອງພະແນກອຸດສາຫະກຳ ແລະ ການຄ້າແຂວງຊຽງຂວາງກັນໄປແລ້ວເນາະ. ສ່ວນກ້າວເຂົ້າມາສູ່ໄລຍະທີສອງ ກໍຢາກຈະໃຫ້ທາງທ່ານໄດ້ກ່າວເຖິງກ່ຽວກັບຕະຫຼອດໄລຍະຂອງການຈັດຕັ້ງປະຕິບັດວຽກງານຂອງພະແນກອຸດສາຫະກຳ ແລະ ການຄ້າແຂວງຊຽງຂວາງໃນໄລຍະຜ່ານມາ ເຫັນວ່າມີທັງຂໍ້ສະດວກ ແລະ ຂໍ້ຫຍຸ້ງຍາກໂດຍລວມຄືແນວໃດທ່ານ? ວຽກງານດັ່ງກ່າວນີ້ເນາະ ແລະ ຂໍ້ສະດວກ ແລະ ຂໍ້ຫຍຸ້ງຍາກຕ່າງໆນັ້ນ ແລະ ຂ້າພະເຈົ້າຈະ ຂໍ້ສະດວກນີ້ມາເບິ່ງເບື້ອງທ່າແຮງຂອງແຂວງຊຽງຂວາງເນາະ ດ້ານຂອດ ດ້ານຊັບພະຍາກອນເນາະ ຖືວ່າຍັງອຸດົມສົມບູນເນາະ. ອັນໜຶ່ງກໍ ເຈົ້າ ການຜະລິດຕ່າງໆ ທ່າແຮງຂອງການຜະລິດນີ້ຖືວ່າມີຫຼາຍເນາະ. ເຈົ້າ. ແລ້ວກໍມີຫຼາຍດ້ານເນາະ ດ້ານການເຊື່ອມໂຍງ ແລະ ດ້ານອື່ນໆ ລະບຽບການນະໂຍບາຍຂອງພາກລັດນັ້ນ ອຳນວຍຄວາມສະດວກແລ້ວເນາະ. ແລະ ຕໍ່ບັນຫາທີ່ຍັງເປັນສິ່ງທ້າທາຍເນາະ ເຈົ້າ ຕໍ່ກັບບັນຫາໃນສະພາບເນາະ ໃນສະພາບເສດຖະກິດຄືດຽວນີ້ເນາະ ຫຼາຍອັນ ຫຼາຍບັນຫາ ເປັນຕົ້ນແມ່ນບັນຫາເງິນ ເງິນເຟີ້ ບໍ່ ເຈົ້າ ຫຼືວ່າເງິນນັ້ນຫັ້ນເນາະ ແລະ ລາຄາສິນຄ້າ ຕາມຫາງສຽງສັງຄົມກໍໄດ້ເວົ້າຫຼາຍເນາະ ເວົ້າໃຫ້ທາງຂະແໜງອຸດສາຫະກຳການຄ້າຂອງພວກເຮົາໄດ້ເວົ້າວ່າ ອັດຕາ ເຂົາເອີ້ນວ່າອັດຕາແລກປ່ຽນນັ້ນ ເຈົ້າ ມີການຫຼຸດລົງແລ້ວ ເປັນຫຍັງວ່າລາຄາສິນຄ້າຍັງແພງຄືເກົ່າ? ຫຼາຍຫາງສຽງກໍໄດ້ເວົ້າ ເຈົ້າ ໃນກອງປະຊຸມສະພາກໍໄດ້ເວົ້າຫຼາຍ ແລະ ກັບຫາງສຽງໃນສັງຄົມຍັງແຂວງຊຽງຂວາງກໍມັກເວົ້າເນາະ ເຈົ້າ ກ່ຽວກັບບັນຫາດັ່ງກ່າວນີ້. ອັນນັ້ນແມ່ນສິ່ງທ້າທາຍຂອງພວກເຮົາທີ່ຈະພ້ອມກັນແກ້ໄຂໃນຕໍ່ໜ້ານະ ແລະ ຕໍ່ກັບບັນຫາດັ່ງກ່າວເນາະ ແລະ ບັນຫາທີ່ມີຄວາມຫຍຸ້ງຍາກສັບສົນນັ້ນແຫຼະເນາະ. ຖ້າຂ້າພະເຈົ້າຄິດວ່າຕໍ່ກັບບັນຫາດັ່ງກ່າວ ຖ້າແມ່ນຍັງຢູ່ສະພາບແບບນີ້ ຄິດວ່າບັນຫາສິ່ງຫຍຸ້ງຍາກນີ້ ເຈົ້າ ຈະໄດ້ພ້ອມແກ້ໄຂ. ມັນຈະມີໄລຍະສັ້ນແດ່ ແກ້ໄລຍະສັ້ນແນວໃດ ແກ້ໄລຍະຍາວແນວໃດເນາະ ເຈົ້າ ອັນໃດເປັນບັນຫາລວມ ເຮົາຕ້ອງພ້ອມກັນແກ້ໃນບັນຫາລວມເນາະ ເຈົ້າ ແລະ ບັນຫາສະເພາະ ເຈົ້າ ຂອງຂະແໜງອຸດສາຫະກຳການຄ້າຄວນໄດ້ເຮັດແນວໃດເນາະ. ເຈົ້າ ເຈົ້າ ກໍຖື ວ່າຈະມີແນວນັ້ນເນາະ. ເຈົ້າ ກໍຖືວ່າເປັນທັງຂໍ້ສະດວກເນາະ ຂໍ້ຫຍຸ້ງຍາກໂດຍລວມຂອງພະແນກອຸດສາຫະກຳ ແລະ ການຄ້າແຂວງຊຽງຂວາງຂອງພວກເຮົາ ໃນໄລຍະທີ່ຜ່ານມາໄດ້ພົບພໍ້ກັບບັນຫາ ແລະ ສິ່ງທ້າທາຍຕ່າງໆ ທີ່ຈະຕ້ອງໄດ້ມີການປັບປຸງ ແລະ ແກ້ໄຂ ເຈົ້າ ດັ່ງທີ່ທ່ານໄດ້ກ່າວມາ ແລະ ໃນໄລຍະທີ່ຜ່ານມາ ທາງພະແນກອຸດສາຫະກຳ ແລະ ການຄ້າແຂວງຊຽງຂວາງຂອງພວກເຮົາ ແມ່ນໄດ້ມີການພົວພັນຮ່ວມມືກັບພາກສ່ວນໃດແດ່ເຈົ້າ? ຄືແນວນີ້ເນາະ ຕໍ່ກັບການຂອດການປະສານງານ ແລະ ພົວພັນເນາະ ກ່ຽວກັບວຽກງານວິຊາສະເພາະເນາະ ກ່ຽວກັບພາຍໃນນີ້ ຄືວ່າພວກເຮົາພົວພັນກັນປົກກະຕິ ບັນດາຂະແໜງການກ່ຽວຂ້ອງ ອັນນັ້ນແມ່ນພວກເຮົາເຮັດເປັນວຽກປົກກະຕິແລ້ວເນາະ ບັນດາ ເຈົ້າ ພະແນກການ ບັນດາຂະແໜງການຕ່າງໆ ຖືວ່າພວກເຮົາໄດ້ພ້ອມກັນຈັດຕັ້ງປະຕິບັດຕາມພາລະບົດບາດຂອງແຕ່ລະສາຍງານເນາະ ເຈົ້າ ຂອງແຕ່ລະວຽກງານຂອງແຕ່ລະພາກສ່ວນເນາະ. ແລະ ຂ້າພະເຈົ້າຊິມາເວົ້າເລື່ອງນີ້ເນາະ ບາດນີ້ກ່ຽວກັບບັນຫາທີ່ພົວພັນເຖິງສາຍພົວພັນເນາະ ສາຍກ່ຽວພັນເຖິງບັນດາແຂວງແຮກສ່ຽວ ຫຼືວ່າບ້ານແຮກສ່ຽວເນາະ ເຈົ້າ ແລະ ໄລຍະຜ່ານມາທາງຂະແໜງອຸດສາຫະກຳການຄ້າຂອງພວກເຮົາ ກໍໄດ້ພ້ອມກັນນີ້ແຫຼະ ເອົາດ້ານເສດຖະກິດນີ້ເປັນສື່ກາງເນາະ ເປັນຕົ້ນການຈັດວາງສະແດງສິນຄ້າເນາະ ກັບບ້ານແຮກສ່ຽວເນາະ ເປັນຕົ້ນແມ່ນໃນງານຕ່າງໆ ຄືໃໝ່ໆນີ້ເນາະ ໃນເດືອນຜ່ານມານີ້ ເຈົ້າ ແລະ ພວກເຮົາກໍໄດ້ໄປວາງສະແດງສິນຄ້າໃນຫົວຂໍ້ເນາະ ຊາຊຽງຂວາງເນາະ ຊາພັນປີຊຽງຂວາງ ກັບເຫຼົ້າເມົາຕາຍເນາະ ເຈົ້າ ຂອງຈີນເນາະ ເຈົ້າ ຢູ່ນະຄອນສົງຊິງ ຖືວ່າໄດ້ຮັບການຕອບຮັບເປັນຢ່າງດີຈາກບ້ານເພິ່ນໝົດແຫຼະເນາະ. ຖືວ່າພວກເຮົາໄດ້ເຮັດ ສ່ວນປົກກະຕິຂອງງານວາງສະແດງປົກກະຕິເນາະ ເປັນງານ ເຈົ້າ ເອັກສະໂປ ງານຫຍັງຕ່າງໆ ແລະ ພວກເຮົາກໍເຄີຍໄດ້ເປັນເຈົ້າພາບເນາະ ໄດ້ຈັດງານຕ່າງໆ ທາງ ເຈົ້າ ແຂວງພວກເຮົາໄດ້ເຮັດເນາະ ຖືວ່າເລື່ອງຂອດໂຕນີ້ນັ້ນ ກ່ຽວກັບວຽກງານການພົວພັນຕ່າງໆນີ້ ພວກເຮົາໄດ້ເອົາສື່ກາງໂຕນັ້ນເປັນໂຕປະສານງານເນາະ. ແລະ ກັບການວາງສະແດງເນາະ ຂອງຂະແໜງການຕ່າງໆເນາະ ທັງພາຍໃນ ທັງນີ້ ພວກເຮົາໄດ້ເຮັດປົກກະຕິແລ້ວນັ້ນເນາະ ເຈົ້າ ເອົາໃຫ້ຜູ້ປະກອບການທຸລະກິດຫັ້ນໄດ້ເອົາສິນຄ້າເນາະ ເປັນຕົ້ນສິນຄ້າໂອດອບ ສິນຄ້າທ່າແຮງ ທີ່ເອົາຕົວເອງຜະລິດໄດ້ຢູ່ໃນແຂວງເນາະ ພວກເຮົາກໍໄດ້ລະດົມກັນໄປວາງເປັນ ເຈົ້າ ປົກກະຕິ ອັນນີ້ນະ ຢູ່ພາຍໃນແລະ ຢູ່ຕ່າງປະເທດພວກເຮົາກໍເຮັດໄດ້. ເຈົ້າ. ເຈົ້າ ກໍຖືວ່າເປັນການພົວພັນຮ່ວມມື ເຈົ້າ ກັບພາຍໃນ ແລະ ຕ່າງປະເທດຂອງພະແນກອຸດສາຫະກຳ ແລະ ການຄ້າແຂວງຊຽງຂວາງຂອງພວກເຮົາ ເຈົ້າ ໃນໄລຍະທີ່ຜ່ານມາ. ເຈົ້າ ເຈົ້າ. ມີຄວາມສົນໃຈໃນຈຸດໜຶ່ງ. ແນ່ນອນວ່າທ່ານຜູ້ຊົມທີ່ຮັບຊົມລາຍການຂອງພວກເຮົາກໍຕ້ອງມີຄວາມສົນໃຈ ດັ່ງທີ່ທ່ານໄດ້ກ່າວມາໃນຕອນຕົ້ນລາຍການ ທີ່ມີແປດຂະແໜງການທີ່ວ່າຂຶ້ນກັບຄວາມຮັບຜິດຊອບຂອງພະແນກອຸດສາຫະກຳ ແລະ ການຄ້າແຂວງຊຽງຂວາງຂອງພວກເຮົາ ແລະ ຂະແໜງການໜຶ່ງກໍຄືຂະແໜງການຄ້າພາຍໃນ ຫຼືວ່າການຄຸ້ມຄອງການຄ້າພາຍໃນ. ຢາກຈະຮູ້ວ່າເຮົາມີການຄຸ້ມຄອງສິນຄ້າພາຍໃນຂອງພວກເຮົາຄືແນວໃດ, ໂດຍສະເພາະແມ່ນການເໜັງຕີງລາຄາຂອງສິນຄ້າ, ເຮົາໄດ້ມີການຕິດຕາມກວດກາລາຄາຂອງສິນຄ້າຄືແນວໃດເຈົ້າ? ເຈົ້າ, ກ່ຽວກັບຂະແໜງດັ່ງກ່າວເນາະ ຄືຂ້າພະເຈົ້າໄດ້ເວົ້າໃນເບື້ອງຕົ້ນເນາະ ພາລະບົດບາດຂອງຂະແໜງດັ່ງກ່າວ ຖືວ່າມັນຫຼາຍເດ້ ວຽກນີ້ຫຼາຍເນາະ. ເຈົ້າ. ເພາະວ່າໃນວຽກງານການຄ້າພາຍໃນ ແລະ ລວມຢູ່ໃນອັນນັ້ນ ຢູ່ຂັ້ນກະຊວງເພິ່ນຈະແບ່ງເປັນສອງກົມສະເພາະເລີຍເນາະ. ເຈົ້າ. ມີແຂ່ງຂັນເນາະ ກົມແຂ່ງຂັນທຸລະກິດກັບກົມການຄ້າພາຍໃນນີ້. ເຈົ້າ. ແລ້ວມາຢູ່ຂັ້ນແຂວງ ຖືວ່າໂຮມໃສ່ໂດຍຈຸດດຽວນີ້ ເຖິງວ່າໜ້າວຽກກິດຈະກຳຂອງວຽກໂຕນີ້ມັນຫຼາຍ ກວ້າງຂວາງທີ່ສຸດເນາະ. ແລະ ໄລຍະຜ່ານມານີ້ ພວກເຮົາໄດ້ເຮັດວຽກງານກ່ຽວກັບການຄຸ້ມຄອງລາຄາສິນຄ້າ ບ່ອນອີງພວກເຮົາກໍມີເນາະ ເຈົ້າ ມີດຳລັດ ແລ້ວກໍມີຫຼາຍຢ່າງເປັນເຄື່ອງມືໃນການຈັດຕັ້ງປະຕິບັດ. ເຈົ້າ. ໃນການປະຕິບັດຕົວຈິງເນາະ ການຄຸ້ມຄອງລາຄາສິນຄ້າ ແຕ່ລະຊ່ວງ ແຕ່ລະຊ່ວງ ພວກເຮົາໄດ້ມີການຕິດຕາມເນາະ ຕາມບັນຊີລາຍການສິນຄ້າເນາະ. ເຈົ້າ. 121 ລາຍການເນາະ ພວກເຮົາໄດ້ຕິດຕາມກວດກາເນາະ ຕາມການເໜັງຕີງລາຄາສິນຄ້າຫັ້ນ. ແຕ່ບາງການສິນຄ້າຄວບຄຸມ ຄືຂ້າພະເຈົ້າໄດ້ເວົ້າໃນເບື້ອງຕົ້ນນັ້ນ ເປັນຊີ້ນ ເປັນໄກ່ ເປັນເຂົ້າ ເປັນປານະ ເນາະ ໄດ້ມີກ່ຽວພັນເຖິງຂັ້ນແຂວງພວກເຮົາຄອບຄອງ ຄຸ້ມຄອງເນາະ. ເຈົ້າ. ຄຸ້ມຄອງ ແລ້ວພວກເຮົາກໍໄດ້ມີການກວດກາຕິດຕາມ ແລະ ການລາຍງານໃຫ້ຂັ້ນເທິງເປັນປົກກະຕິໃນລາຍການດັ່ງກ່າວ. ແລະ ບັດນີ້ນະ ພວກເຮົາໄດ້ມີການທົດລອງເນາະ. ເຈົ້າ. ທົດລອງວ່າຫາງສຽງສັງຄົມຫັ້ນເນາະ ໃນການຄຸ້ມຄອງລາຄາສິນຄ້າຂອງຂະແໜງການຄ້ານີ້ເຮັດແນວໃດເນາະ ຄືບໍ່ນັ້ນ. ແລະ ພວກເຮົາໄດ້ທົດລອງຊີ້ນ ສົມມຸດຊີ້ນເນາະ ພວກເຮົາໄດ້ພ້ອມກັບຜູ້ປະກອບການເນາະ ຜູ້ປະກອບການໄດ້ລອງເບິ່ງວ່າຕັ້ງແຕ່ຂອດເຂົ້າໂຮງງານແລ້ວເນາະ ຫຼັງຈາກນັ້ນເຮົາກໍມາກວດເບິ່ງວ່າລາຄາຕົວຈິງຂອງແຂວງຊຽງຂວາງປັດຈຸບັນນີ້ ລາຄາຊີ້ນງົວກໍ 120,000 ເນາະ. ເຈົ້າ. ແລ້ວພວກເຮົາໄດ້ເອົານັ້ນມາຂ້າເອງໃນຄວາມໝາຍເນາະ. ເຈົ້າ ເຈົ້າ. ເອົາຕົວງົວຫັ້ນມາໃຫ້ເຂົາຂ້າ ແລ້ວກໍຕິດຕາມແຍກເປັນຊິ້ນສ່ວນ ຊິ້ນສ່ວນ ຊິ້ນສ່ວນ ເປັນລາຍການ. ເຈົ້າ. ເຮັດເອງ ແລ້ວມາເບິ່ງລາຄາ ລາຄາທີ່ເຮົາເຮັດເອງກັບລາຄາປະຊາຊົນຂາຍຫັ້ນ. ເຈົ້າ. ຖ້າໄປຂາຍຕາມທີ່ວ່າພວກເຮົາວິໄຈຫັ້ນ ຖືວ່າຜູ້ປະກອບການຍັງບໍ່ໄດ້ກຳໄລພໍເທົ່າໃດເລີຍ. ໂອ້. ໃນຕົວຈິງເດ້ ອັນນີ້ບໍ່ແມ່ນ. ເຈົ້າ ເຈົ້າ ເຈົ້າ. ເຂົາເອົາຕັ້ງແຕ່ພຸ້ນແຫຼະເນາະ ຖືວ່າວິໄຈລະອຽດສົມຄວນເນາະ. ເຈົ້າ. ແລ້ວມາເບິ່ງໃນຕົວຈິງຫັ້ນ ໃນຂະແໜງນີ້ເຮົາ ທາງດ້ານບຸກຄະລາກອນເນາະ ພະນັກງານເນາະ ຄວາມໝາຍກໍມີຈຳນວນຈຳກັດເດ້ ມີຈຳນວນໜ້ອຍນະ ບໍ່ແມ່ນຈະອັນນັ້ນເນາະ. ມາເບິ່ງແລ້ວກະການຄຸ້ມຄອງມັນກໍຍັງບໍ່ທັນລະອຽດເນາະ ຫຼາຍອັນ ຫຼາຍອັນຢາກເຮັດ ແຕ່ວ່າດ້ານຕ່າງໆກໍຍັງບໍ່ທັນພ້ອມເນາະ ເປັນຕົ້ນ ເຈົ້າ ງົບປະມານບໍ່ ເປັນຫຍັງຕ່າງໆ ກໍຍັງ. ເຈົ້າ ເຈົ້າ. ກໍຖືວ່າເປັນຄວາມເອົາໃຈໃສ່ຂອງພະແນກອຸດສາຫະກຳ ແລະ ການຄ້າ ຕໍ່ກັບການຄຸ້ມຄອງສິນຄ້າພາຍໃນແຂວງຊຽງຂວາງຂອງພວກເຮົາ. ເຈົ້າ. ໃນໄລຍະທີ່ຜ່ານມາ ດັ່ງທີ່ທ່ານໄດ້ກ່າວມານັ້ນ ແລະ ສະເພາະທິດທາງແຜນການໃນຕໍ່ໜ້າ ໃນທາງພະແນກອຸດສາຫະກຳ ແລະ ການຄ້າແຂວງຊຽງຂວາງຂອງພວກເຮົາ ແມ່ນໄດ້ວາງເປົ້າໝາຍຈຸດສຸມໃນການພັດທະນາທາງດ້ານໃດແດ່ທ່ານ? ຕໍ່ກັບບັນຫາດັ່ງກ່າວນີ້ເນາະ ທາງມັນມີຈັ່ງຊີ້ເນາະ ແລະ ສະເພາະການຈັດຕັ້ງຜັນຂະຫຍາຍທິດທາງແຜນການໃນຕໍ່ໜ້າຫັ້ນເນາະ ພວກເຮົາໄດ້ພ້ອມກັນຜັນຂະຫຍາຍຕາມທິດທາງແຜນການຂອງພັກຂອງລັດນັ້ນເນາະ ທີ່ໄດ້ວາງ ແລະ ເອົາ ເພາະວ່າຄືຂ້າພະເຈົ້າໄດ້ເວົ້າຫັ້ນເນາະ ພວກເຮົາມີແຜນ ມີແຜນງານເນາະ ມີວຽກງານຈຸດສຸມລະອຽດເນາະ ແຕ່ນີ້ຮອດ 2025 ແຕ່ນີ້ຮອດ 2030 ພວກເຮົາໄດ້ວາງແຜນກັນລະອຽດຖີ່ຖ້ວນເນາະ ຕາມພາລະບົດບາດ ຕາມການແບ່ງຂັ້ນຄຸ້ມຄອງ ຖືວ່າພວກເຮົາເຮັດເປັນແຜນໄວ້ແລ້ວເນາະ. ເຈົ້າ. ແຕ່ວ່າກໍມີຕົວເລກ ພວກເຮົາໄດ້ວາງຕົວເລກສູ້ຊົນເນາະ ຄືແນວນີ້ເນາະ ແລະ ອັດຕາການຂະຫຍາຍອຸດສາຫະກຳປຸງແຕ່ງນີ້ ພວກເຮົາສູ້ຊົນໃຫ້ມັນໄດ້ 13 ຫາ 15 ເປີເຊັນເນາະ ແລະ ຕົວເລກນຳເຂົ້າເນາະ ແລະ ນຳເຂົ້ານີ້ລະແມ່ນຢູ່ໃນເກນ 8 ເປີເຊັນເນາະ ແລະ ຕົວເລກສົ່ງອອກນີ້ຢູ່ໃນ 10 ເປີເຊັນ. ເຈົ້າ. ແລະ ວຽກງານສິນຄ້າໂອດອບເນາະ ແລ້ວພວກເຮົາສູ້ຊົນແຕ່ນີ້ຮອດປີ 2030 ໃຫ້ໄດ້ຫຼາຍກວ່າ 10 ລາຍການ. ເຈົ້າ. ອັນນັ້ນແມ່ນນັ້ນ ແລະ ຕົວເລກຂາຍຍົກຂາຍຍ່ອຍເນາະ ໃນນີ້ຖືວ່າໃຫ້ມັນໄດ້ 12 ເປີເຊັນເນາະ ອັນພວກເຮົາໄດ້ວາງຄາດໝາຍລວມໆຕົວເລກສູ້ຊົນໃນນັ້ນ. ເຈົ້າ. ເນາະ ແລະ ສ່ວນວຽກງານລະອຽດເນາະ ແຕ່ລະວຽກງານ ແຕ່ລະຂະແໜງການເນາະ ແລ້ວພວກເຮົາຢູ່ໃນ ນັ້ນນະ ພວກເຮົາເຮັດເປັນລະອຽດ ລະອຽດເປັນນັ້ນເປັນນັ້ນໄວ້ນະ ເຈົ້າ ແຕ່ລະປີເຮັດຫຍັງ ຫຍັງ ຫຍັງ ພວກເຮົາມີລະອຽດ ເຈົ້າ. ເຈົ້າ ກໍເປັນທິດທາງແຜນການຕໍ່ໜ້າໂດຍລວມຂອງພະແນກ ເຈົ້າ ອຸດສາຫະກຳ ແລະ ການຄ້າຂອງພວກເຮົາ ເຈົ້າ ທີ່ໄດ້ວາງ ເຈົ້າ ເປົ້າໝາຍ ແລະ ຈຸດສຸມໃນການພັດທະນາໃນແຕ່ລະດ້ານ ດັ່ງທີ່ທ່ານໄດ້ກ່າວມາ ແລະ ມາຮອດຕອນນີ້ກໍຖືວ່າເປັນຕອນທ້າຍລາຍການຂອງພວກເຮົາກັນແລ້ວ ແຕ່ວ່າກ່ອນຈະຈາກກັນ ທ່ານມີຫຍັງທີ່ຈະຝາກເຖິງບັນດາທ່ານຜູ້ຊົມທີ່ກຳລັງຮັບຊົມລາຍການຂອງພວກເຮົາຢູ່ທາງບ້ານຕອນນີ້? ຂໍເຊີນເລີຍທ່ານ. ເຈົ້າ ຊັ້ນອີກເທື່ອໜຶ່ງເນາະ ຂ້າພະເຈົ້າໃນນາມຫົວໜ້າພະແນກອຸດສາຫະກຳການຄ້າແຂວງຊຽງຂວາງນະ ຮຽກຮ້ອງໃຫ້ທາງຜູ້ປະກອບການທຸລະກິດ ບັນດາຮ້ານຕະຫຼາດຕ່າງໆ ຫັ້ນນະເນາະ ແລະ ຮຽກຮ້ອງໃຫ້ຜູ້ປະກອບການໃນຊ່ວງໄລຍະນີ້ເນາະ ມີການແກ່ງແຍ່ງແຂ່ງຂັນກັນສູງໃນການເຮັດທຸລະກິດ. ສະນັ້ນຮຽກຮ້ອງໃຫ້ຜູ້ປະກອບການ ແລະ ທຸກທ່ານນະ ທີ່ປະກອບການເຮັດທຸລະກິດດ້ານຕ່າງໆນັ້ນ ຈົ່ງເອົາສະໜອງເນາະ ສິນຄ້າຂອງຕົນຈຳນວນຫຼວງຫຼາຍເຂົ້າມາໃນຕະຫຼາດເນາະ ກໍມາຊື້ຂາຍໃນທ້ອງຕະຫຼາດນັ້ນໃຫ້ມັນຫຼາຍ ໃຫ້ຜູ້ປະກອບການ ຫຼື ໃຫ້ຜູ້ບໍລິໂພກ ອຸປະໂພກນັ້ນມີຫຼາຍທາງເລືອກຂຶ້ນ ເພາະວ່າໃນຊ່ວງນີ້ມັນແກ່ງແຍ່ງແຂ່ງຂັນກັນຫຼາຍທີ່ສຸດເນາະ. ຫຼາຍຄົນກໍຕ້ອງການຈະບໍລິໂພກເນາະ ມັນຫຼາຍທາງເລືອກນະເນາະ ຜູ້ທີ່ບໍລິໂພກທາງເລືອກ ລາຄາແນວໃດກໍມີ ລາຄາແນວໃດກໍມີນະ ໃຫ້ພວກເຮົາພ້ອມກັນຈັດຕັ້ງແນວນັ້ນເນາະ ໃນນີ້ ແລະ ຂ້າພະເຈົ້າ ໂອກາດຕອນນີ້ ຕອນທ້າຍນີ້ເນາະ ຂ້າພະເຈົ້າກໍຂໍໃຫ້ພອນເນາະ ບັນດາທ່ານ ບັນດາສະຫາຍ ຈົ່ງມີສຸຂະພາບເຂັ້ມແຂງເນາະ ປະສົບຜົນສຳເລັດໃນໜ້າທີ່ການງານ ຜູ້ຄ້າຂາຍກໍໃຫ້ມີທຶນຄ້າຂາຍ ມີກຳໄລນັ້ນແຫຼະເນາະ ໃນນີ້ເນາະ. ຖ້າມີບັນຫາໃດທີ່ກ່ຽວພັນເຖິງຂະແໜງອຸດສາຫະກຳການຄ້າ ຈະມີບັນຫາບໍ່ ເລື່ອງອຳນວຍຄວາມສະດວກຕ່າງໆຫັ້ນ ແລະ ໂທມາຫາພວກຂ້າພະເຈົ້າເນາະ ໃນໂມງລາຊະການເນາະ ຕາມເລກທີ່ 061-312-163 ເນາະ ຕາມໂມງລາຊະການ. ເຈົ້າ ແລະ ມາຮອດນີ້ທາງທີມງານລາຍການລົມກັນວັນນີ້ ກໍຕ້ອງຂໍຂອບໃຈກັບທ່ານອີກຄັ້ງໜຶ່ງ ທີ່ສະຫຼະເວລາອັນມີຄຸນຄ່າເຂົ້າຮ່ວມສົນທະນາໃນລາຍການຂອງພວກເຮົາໃນມື້ນີ້ ແລະ ກໍຕ້ອງຂໍອວຍພອນໄຊອັນປະເສີດໃຫ້ທ່ານນັ້ນປະສົບຜົນສຳເລັດໃນໜ້າທີ່ວຽກງານທຸກປະການ. ຂໍຂອບໃຈຫຼາຍໆ. ຂອບໃຈ ຂອບໃຈເດີ. ເຈົ້າ ທ່ານຜູ້ຊົມທີ່ເຄົາລົບ, ມາຮອດນີ້ເວລາຂອງລາຍການລົມກັນວັນນີ້ກໍໄດ້ໝົດເວລາລົງພຽງເທົ່ານີ້. ພົບກັນໃໝ່ໂອກາດໜ້າ. ສຳລັບມື້ນີ້ ຂ້າພະເຈົ້າ ສຸລິນທາ ສຸທິທຳ ພ້ອມດ້ວຍແຂກຮັບເຊີນ ຂໍລາທ່ານຜູ້ຊົມໄປກ່ອນ. ພົບກັນໃໝ່ໂອກາດໜ້າ. ສຳລັບມື້ນີ້ ຂ້າພະເຈົ້າທັງສອງຄົນ ຂໍກ່າວຄຳວ່າສະບາຍດີ.